ຊື່ແດ່ເດີ ຜູ້ວ່າຢາກໃຫ້ຕາມຫານະ. ຄຳບຸນ. ຄຳບຸນ. ນາມສະກຸນເດ້ ນາມສະກຸນເຈົ້ານີ້? ຈັກແລ້ວນາມສະກຸນ. ໄປອາເມລິການີ້ກະ ເອີ້ຍນ້ອງ ອັນ ລູກເອີຍລູກນ້ອງ ຫາອັນແມ່ມັນແຫຼະ ກັບແມ່ຂ້ອຍແຫຼະ ສອງ ເລີຍ ຈັກຊິເຫັນພົບເຫັນເນາະ ກໍຢາກເຫັນນັ້ນແຫຼະເນາະ. ຈະເຫັນ. ນີ້ແຫຼະ ໃຜເຫັນກໍຊ່ວຍກົດໄລກົດແຊເດີພີ່ນ້ອງ ທາງອັນອາເມລິກາກໍລາວຢາກເຫັນພີ່ນ້ອງລາວເນາະ ຢູ່ປະເທດອາເມລິກາແທ້ ໄປແລ້ວລາວເຄີຍກັບມາອີກຄັ້ງໜຶ່ງແລ້ວເນາະ ແຕ່ບໍ່ຮູ້ວ່າປີໃດຊະ. ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍຢູ່ທີ່ບ້ານປ່າກ້ວຍໜອງບອນ ເມືອງໄຊບົວທອງ ແຂວງຄຳມ່ວນນະ. ດັນດົນມາໄກເພື່ອມາເອົາຂໍ້ມູນ ມາຖາມຂ່າວໆເນາະ ແມ່ປີນະ ເພິ່ນໃຫ້ຕາມຫາພີ່ນ້ອງທາງປະເທດອາເມລິກາທຸກຄົນເນາະ. ພີ່ນ້ອງທີ່ຫ່າງຫາຍໄປຕັ້ງແຕ່ພຸ້ນ ຕັ້ງແຕ່ປົດປ່ອຍແລ້ວເນາະ ຕັ້ງແຕ່ບໍ່ຮູ້ວ່າປີໃດທຸກຄົນເອີຍເນາະ. ແຕ່ວ່າລາວບ່າວ ຍັງບ່າວ ແລະ ຊື່ວ່າທ້າວຄຳບຸນເນາະ ພໍ່ຄຳບຸນ ແຕ່ວ່າຊື່ທາງການນີ້ທ້າວບຸນເຫຼີເນາະ ພາສາຜູ້ໄທເອີ້ນບຸນເຫຼີ ຫຼືວ່າບຸນເຫຼືອເນາະ ແຕ່ບໍ່ຮູ້ນາມສະກຸນນະ ຢູ່ປະເທດອາເມລິກາພຸ້ນ. ແຕ່ປານນີ້ກໍບໍ່ຮູ້ຂ່າວຮູ້ຂ່າວເລີຍໄດ໋ພີ່ນ້ອງເອີຍເນາະ. ແຕ່ວ່າລາວເອົາເມຍຢູ່ປາກເຊ ແຂວງຈຳປາສັກທຸກຄົນເນາະ. ຊື່ເມຍລາວກໍບໍ່ຮູ້ຄືກັນເນາະ. ດຽວເຮົາໄປຕິດຕາມຮັບຊົມນຳກັນເນາະ ໄປຖາມຂ່າວໆ ກໍສືບຖາມມາເລື້ອຍໆ ຈົນຮູ້ເຫັນເຮືອນນີ້ ເຮືອນລາວທຸກຄົນເນາະ ທີ່ເຮົາເຂົ້າໄປຖາມ ເພາະວ່າລາວຢູ່ເຮືອນ. ຊ່ວງນີ້ກໍເຂົາດຳນາ ເຮັດໃຫ້ບໍ່ມີຜູ້ຢູ່ເຮືອນ ມີແຕ່ລາວຜູ້ດຽວນະ. ດຽວເຮົາໄປຖາມກັນເລີຍທຸກຄົນ. ແມ່ນບໍ່ເຮືອນແມ່ປີບໍ່ນີ້? ເຈົ້ານະແມ່ປີນະ? ບໍ່ ວ່າອັນພີ່ນ້ອງຢູ່ປະເທດອາເມລິການັ້ນ ໄປຈັກປີແລ້ວເຈົ້າວ່ານະ? ບໍ່ຕິດຕໍ່ກັນບໍ່ໄດ້ເລີຍນະ. ຂ້ອຍກໍມີຮູ້ ມີຮູ້ເລີຍ ຕັ້ງແຕ່ເຈົ້າຍັງນ້ອຍພຸ້ນ. ນີ້ແຫຼະ ຍັງນ້ອຍແລ້ວ ຂ້ອຍລືມແລ້ວ ໄປຕອນຂ້ອຍເອົາໂພຕະກົກນີ້ລະ. ເອີ ບໍ່ຮູ້ວ່າປີໃດເລີຍ. ຢ້ານໄດ້ລະ ເຂົາ 50 ປາຍ ປະມານ 50 ປາຍປີພຸ້ນນະ 52 53 ພຸ້ນ. ໄປແຕ່ເຈົ້າຍັງນ້ອຍ. ນີ້ແຫຼະນ້ອຍ ເລີ່ມເອົາໂພ ເລີ່ມສ້າງຄອບຄົວ ມັນໄປອາເມລິກາໄດ໋ ໄປເຫັນ ຊື່ແດ່ເດີ ຜູ້ວ່າຢາກໃຫ້ຕາມຫານະ. ຄຳບຸນ. ຄຳບຸນ. ນາມສະກຸນເດ້ ນາມສະກຸນເຈົ້ານີ້? ຈັກແລ້ວນາມສະກຸນ. ເອົາ ເຈົ້າໃຊ້ນາມສະກຸນແນວໃດ ໃຊ້ປຶ້ມສຳມະໂນຄົວເຈົ້າ? ຂ້ອຍພັດໃຊ້ນຳໂພ. ໃຊ້ນຳໂພ. ເອີ ໃຊ້ນຳໂພ. ເອີ ໂພເຈົ້ານີ້ຊື່ແນວໃດ? ເລີງ. ເລີງ. ເຈົ້ານີ້ຊື່ປີບໍ່? ເອີ ອ້າຍເອື້ອຍນ້ອງເຈົ້າມີຈັກຄົນບາດນີ້? ຂ້ອຍນະມີໄດ້ເອື້ອຍນ້ອງນະ. ທໍ່ລາວນັ້ນ? ບໍ່ແລະ ທໍ່ຜູ້ໄປອາເມລິການັ້ນບໍ່? ເອີ ອັນຜູ້ໄປອາເມລິການີ້ກະເອື້ອຍນ້ອງ ອັນລູກເອີຍລູກນ້ອງ ຫາອັນແມ່ມັນແຫຼະ ກັບແມ່ຂ້ອຍແຫຼະ ສອງອ້າຍນ້ອງ. ເອີ ໄປນັ່ງຢູ່ເຕີງກໍໄດ້ປະ ນັ່ງຢູ່ເຕີງພຸ້ນກໍໄດ້ນະ. ເອີ ອັນມັນມີຜູ້ຕິດຕໍ່ມາຫາເຮົາ ທັງຄອມເມັນແດ່ ໂທຫາວ່າ ໃຫ້ມາຖາມແດ່ວ່າລາວຢາກໃຫ້ຕິດຕໍ່ຫາໃຫ້ ເພາະມີກໍມີພີ່ນ້ອງເອີຍເນາະ ທາງອາເມລິກາກໍ FC ຫັ້ນແຫຼະ ທີ່ຕິດຕໍ່ມາຫາຂ້າພະເຈົ້າເນາະ. ມື້ກ່ອນກໍພີ່ນ້ອງທາງພໍ່ສວຍເນາະ ລາວກໍຕິດຕໍ່ຫາຍາດພີ່ນ້ອງໄດ້. ອັນນີ້ກໍຖາມໃໝ່ ເຮົາກໍຈື່ຈຳບໍ່ໄດ້ເນາະ ເປັນອ້າຍບໍ່ ຫຼືເປັນນ້ອງເຈົ້າ? ເປັນນ້ອງ ນ້ອງຊາຍ. ນ້ອງຊາຍ. ນ້ອງຊາຍ ຊື່ແນວໃດກໍເວົ້າໃໝ່ດູ. ຄຳບຸນ. ຄຳບຸນ. ພໍ່ແມ່ຊື່ເຮີນະ ແລະ ໄປແລ້ວແຫຼະ ເຫັນແຫຼະ ເຂົາໃຊ້ຊື່ໃໝ່ ຊື່ບຸນເຫຼືອ. ຊື່ບຸນເຫຼືອ. ຕອນໄປທຳອິດນະ ຕິດຕໍ່ໄດ້ຢູ່ບໍ່? ບໍ່ໄດ້. ບໍ່ໄດ້ເລີຍ. ແຕ່ໄປນະ ໄປປະເທດອາເມລິກາເນາະ. ໄປປະເທດອາເມລິກາ. ໂອ້ ແລະຕອນ ສະແດງວ່າປົດປ່ອຍແລ້ວເນາະ ເຈົ້າກຳລັງເອົາໂພເນາະ ເດືອນປົດປ່ອຍແລ້ວເນາະ. ເອີ ແມ່ນ. ເອີ ກາຍ 75 ມາແລ້ວ. ແລະຕອນເລີກຂ້ອຍກໍມີຈື່ ຂ້ອຍກໍມີຈັກບັດ ອັນຕອນລູກຂ້ອຍໃຫຍ່ແລ້ວ ລູກຂ້ອຍໄປເຮັດຢູ່ທ່າແຂກ ແລ້ວລາວແຫຼະມາ. ເອີ ລາວມາອີກບໍ່? ລາວມາຢູ່ທ່າແຂກ. ມາຢູ່ທ່າແຂກແລ້ວຖາມຫາເລີຍ ລາວຝາກເງິນມາໃຫ້ຂ້ອຍນະ 4 ແສນ. 400,000 ກີບນີ້ບໍ່? ເອີ 400,000 ຕອນນັ້ນນະໄດ໋. ຝາກເງິນມາໃຫ້ຂ້ອຍນະ 400,000 ກີບ ແລະເອື້ອຍນ້ອງຜູ້ນັ້ນຜູ້ນີ້ລະຜູ້ລະ 200,000 ໄປ. ແຕ່ຂ້ອຍແຫຼະ ມັນເປັນກະສັນກວ່າໝູ່ນະ. ແມ່ຂ້ອຍກັບແມ່ມັນນັ້ນແຫຼະ ສອງອ້າຍນ້ອງ ແມ່ຂ້ອຍລະເປັນເອື້ອຍ ແມ່ມັນລະເປັນນ້ອງ ແລະແມ່ລາວລະຕາຍແຕ່ນ້ອຍ ແຕ່ມັນຍັງນ້ອຍ ແລະແມ່ຂ້ອຍລະລ້ຽງເອົາ. ກໍເປັນສອງອ້າຍນ້ອງຄືເກົ່າເນາະ. ສອງອ້າຍນ້ອງຄືເກົ່າເນາະ. ຍາດຕິພີ່ນ້ອງເຈົ້າກໍບໍ່ມີ ມີແຕ່ລາວຫັ້ນບາດນີ້. ມັນກໍໄດ້ເທົ່າມັນຜູ້ດຽວ ໂອ້ຍເນາະ ອັນ ບາດນີ້ພັດຈາກໄປແລ້ວພັດບໍ່ໄດ້ການຕິດຕໍ່ເລີຍ ຮູບລາວກໍບໍ່ມີບໍ່? ມີໄດ້ ມີໄດ້ ບໍ່ໄດ້ຖ່າຍຮູບໄວ້. ມັນຖ່າຍມາແຫຼະ ມັນຮ້ອນ ມັນເຜີແລ້ວ ຂ້ອຍມີໄດ້ອັນນັ້ນເອົາເລີຍ. ຂ້ອຍກໍແນວເວົ້າແລ້ວ ມີຮູ້ຈັກ ຄືວ່າ ຢ້ານວ່າມີໄດ້ອັນນັ້ນຄືຄູ່ມື້ນີ້ ໂດຍ ມີໄດ້ເອົາໃຫ້ເອົາລະ. ຄິດວ່າຊິຕິດຕໍ່ກັນບໍ່ໄດ້ແລ້ວຫັ້ນນະ ຊັ້ນເນາະ. ໂອ້ ກະຄິດຮອດຄິດເຖິງກັນຢູ່ເນາະ. ຄິດຮອດຢູ່ ໃຫ້ເລີ ອັນຂ້ອຍພັດແນວວ່າ ແນວຄວາມຄິດຄວາມເວົ້າແນວນີ້. ພີ່ນ້ອງເອີຍເນາະ. ນີ້ແຫຼະ ໃຜເຫັນກໍຊ່ວຍກົດໄລກົດແຊເດີພີ່ນ້ອງ ທາງອັນອາເມລິກາກໍລະ ຢາກເຫັນພີ່ນ້ອງລາວເນາະ ຢູ່ປະເທດອາເມລິກາແທ້ ໄປແລ້ວລາວເຄີຍກັບມາອີກຄັ້ງໜຶ່ງແລ້ວເນາະ ແຕ່ບໍ່ຮູ້ວ່າປີໃດຊ້ຳ. ມີຈັກຂ້ອຍກະ ລະຫວ່າງອັນກາຍແລ້ວ ອັນປີ 2000 ນີ້ ຈັກປີ 2000 ເທົ່າເລີ ຂ້ອຍກະມີຈື່ແລ້ວ ອັນ ອັນກັບມາອີກນັ້ນໃດ ອັນຜົວຂ້ອຍຢູ່ຊື່ໆລະ. ລາວໄປໃສລະ ຜົວເຈົ້າ? ໄປໄດ້ໂງ່ຢູ່ແຕ່ນາ. ລາວຍັງຊິມາບໍ່? ບັກອັນນັ້ນລູກຂ້ອຍບັກໄຊນັ້ນ ເຈົ້າວ່າຈື່ ເຈົ້າວ່າ ມັນຢູ່ນາ ມັນໄປມື້ໜ້ານີ້. ຊື່ພອນນະບໍ່? ເອີ ພອນໄຊນະ. ຊື່ພອນໄຊນະ ລູກຂ້ອຍ ລູກ ໄກບໍ່ນາລາວນີ້? ໄກກະມີໄກປານເລີ. ລົດຈັກໄປຮອດບໍ່? ລົດຈັກທີ່ຂ້ອຍນີ້ ໄປ ຢ້ານໄປບໍ່ໄດ້ ນ້ຳຝົນ. ໂອ້ ນ້ຳຖ້ວມເດນີ້ນະ ຂີ້ຕົມ. ແຖວລຸຍມານີ້ ເກືອບນ້ຳຖ້ວມລົດນີ້ ຊິເຂົ້າບ້ານນາໂມ ເກືອບລົດນັອກ ເຮົາແຖວ ເພາະວ່າມີຄົນຜູ້ໜຶ່ງພາມາກ່ອນວ່າ ຄິດວ່າມັນຕື່ນ ບໍ່ໄດ້ລົງຢ່າງເບິ່ງ ຟາດວາບ ປາດໂທ້ ພາມາວ່າໄຄແຕ່ຢ້ານລົດບໍ່ດັບ. ຈັກເຂດນັ້ນເລີເນາະ. ອັນນີ້ກໍເຫັນອັນຄລິບທີ່ຂ້ອຍລົງໄປແລ້ວນັ້ນ ເບິ່ງຊົງນະ ອັນຄລິບພໍ່ຊ່ວຍຢູ່ປະເທດອາເມລິການັ້ນ ພີ່ນ້ອງເອີຍ. ລາວຢາກໃຫ້ຕາມຍາດ ຫາຍາດພີ່ນ້ອງຢູ່ບ້ານທ່າກົກແຄນນັ້ນ ເຫັນແລ້ວລາວ ເຫັນແລ້ວລາວຄືຊິແມ່ນລູກຫຼານລາວຕິດຕໍ່ມາໃຫ້ ກາມາທາງນີ້ແລ້ວໄດ້ມາອັບເດດແດ່ວ່າຊັ້ນ. ມາພັດພໍດີຍາມຝົນເນາະ ມັນຍາກບັດນີ້ທາງມານະ ທີ່ເຮົາກໍໄດ້ ຊົນເຜົ່າຜູ້ໄທເນາະ. ຢູ່ກະໂຕບ້ານປ່າກ້ວຍໜອງບອນນີ້ບໍ່? ຊິຈະຢູ່ຕົ້ນຕຳລັບແທ້ ປ່າກ້ວຍໜອງບອນ. ໂອ້ ລາວກໍຢູ່ກະໂຕບ້ານປ່າກ້ວຍໜອງບອນນີ້ ນ້ອງເຈົ້າກໍເນາະ. ເອີ ເມືອງໄຊບົວທອງ ແຂວງຄຳມ່ວນນີ້ເນາະ. ແຕ່ເກົ່າເຂົາກໍມີແຕ່ວ່າປ່າກ້ວຍໜອງບອນ ປ່າກ້ວຍນ້ຳກະປໍທ່າກົກແຄນ. ເອີ ແຕ່ ປ່າກ້ວຍນ້ຳກະປໍທ່າກົກແຄນແຕ່ກີ້ເນາະ. ໂອ້ ຫາກະຮູ້ຈັກເດ້ນີ້ໄດ໋. ເອີ ແຕ່ກີ້ນະມັນເປັນບ້ານດຽວໄກໆໃນນີ້ກະເນາະ. ໂອ້ ແຕ່ກີ້ແຕ່ລາວຍັງບໍ່ທັນໄດ້ໄປນະ ເຂົາເອີ້ນບ້ານປ່າກ້ວຍນ້ຳກະປໍທ່າກົກແຄນ. ອ້າວ ມັນຄືດຽວລະເຂົາເວົ້າ ບ້ານນ້ຳກະປໍກົກແຄນ. ເວົ້າໂຮມມາດຽວສາມ ເປັນແນວນັ້ນ. ໂອ້ ຄືດຽວ ມີແມ່ນດອກອັນນັ້ນ. ນີ້ແຫຼະພີ່ນ້ອງ ແມ່ປີຕາມຫາຍາດພີ່ນ້ອງ ຊື່ແລ້ວກໍ ຄຳບຸນ ຊື່ຄຳບຸນ ຊື່ຄຳບຸນເນາະ. ພໍ່ແມ່ຊື່ເຮີ ເຂົ້າໂຮງຮຽນເດ້ ເພາະອັນຊື່ໃໝ່ມັນແຫຼະ ບຸນເຫຼີ. ບຸນເຫຼີ ໜ້າຈະເປັນຊື່ຕອນເຂົ້າໂຮງຮຽນນີ້ແຫຼະ ບຸນເຫຼີ. ແຕ່ນາມສະກຸນນີ້ບໍ່ຮູ້ເນາະ. ໂອ້ ຍາດຕິພີ່ນ້ອງເຈົ້າກໍບໍ່ຮູ້ບໍ່ ນາມສະກຸນ ກໍລູກຫຼານກໍປັບໄປໜ້າບາດນີ້ ຈັກຊິຖາມໃຜ. ນາມສະກຸນເຈົ້າໃຊ້ນຳຜົວເຈົ້ານີ້ເດ້ ແນວໃດ? ສຸວັນນະວົງສາ. ເອີ ຊື່ນາງປີ ສຸວັນນະວົງສາເນາະ. ແຕ່ນາມສະກຸນນັ້ນ ຊື່ນ້ອງເຈົ້າແລ້ວບໍ່ຮູ້ເນາະ. ຮູ້ແຕ່ຄຳບຸນນັ້ນ. ຄຳບຸນ ຢ່າລືມເດີພີ່ນ້ອງເອີຍ ຊື່ນັ້ນກໍເຂົ້າໂຮງຮຽນນັ້ນນະ ບຸນເຫຼີ. ຊື່ໃໝ່ມັນບຸນເຫຼີ ບຸນເຫຼີ ຫຼື ບຸນເຫຼືອເນາະ. ບຸນເຫຼີ. ເອີ ບຸນເຫຼີ ຄັນບຸນເຫຼີແລ້ວມັນຈະເປັນພາສາຜູ້ໄທເຮົານີ້. ຄັນຂຽນຕົວຈິງແລ້ວມັນຈະເປັນທ້າວບຸນເຫຼືອເນາະ. ຈະເປັນແມ່ນທ້າວບຸນເຫຼືອນະພີ່ນ້ອງ. ແຕ່ນັ້ນ ອັນອ້າຍນັ້ນບໍ່ຮູ້ບໍ່ນະ ຜູ້ນັ້ນນະ ຜູ້ນຸ່ງແພນະບໍ່ຮູ້ບໍ່? ພີ່ນ້ອງເຈົ້າບໍ່? ມີຮູ້ດອກ. ພໍ່ເຖົ້ານີ້ເດ້ສະ ຮູ້ບໍ່? ລາວຊິຮູ້ນຳຢູ່ບໍ່? ນາມສະກຸນຊຸມເຈົ້າຫັ້ນນະ. ມີຮູ້ ເພິ່ນມີຮູ້ທຸກຄົນ. ໂອ້ຍ ເອີ ບ້ານນີ້ເພິ່ນມີຮູ້ທຸກຄົນ. ຕາມຫາຍາກແຫຼະພີ່ນ້ອງ ເພາະບໍ່ຮູ້ນາມສະກຸນນີ້ກໍຈະຍາກເດ້ ຄົນຊື່ນີ້. ຄັນຮູ້ນາມສະກຸນນີ້ ອັນ FC ແຊໄປນີ້ຊິເຫັນໄດ໋. ຊິເຫັນໂລດໄດ໋. ສະແດງ ໂອ້ ປີ 2000 ນີ້ກໍບໍ່ໄກປານໃດ 20 ປາຍປີນີ້ແຫຼະນີ້ເນາະ ລາວກັບມາເທື່ອທີສອງນີ້ເນາະ. 20 ປາຍປີນີ້ເນາະ. ອໍ ແຕ່ລາວກໍບໍ່ໄດ້ມາເຮືອນເລີຍບໍ? ບໍ່ໄດ້ມາ ຢູ່ທ່າແຂກ. ຢູ່ທ່າແຂກ. ໂອ້ ມາຢູ່ທ່າແຂກແລ້ວກໍພາກເງິນມາແລ້ວກໍເມືອເລີຍ. ເອີ ມາຮອດທ່າແຂກແລ້ວ ລາວເວົ້າວ່າ ລາວໄປບ້ານແມ່ລາວ. ແມ່ລາວຢູ່ບ້ານໃດ? ແມ່ມັນແຫຼະຢູ່ປາກເຊ. ຢູ່ປາກເຊ. ບ້ານຫຍັງປາກເຊ? ບໍ່ຮູ້ວ່າ ຮູ້ແຕ່ປາກເຊ. ຮູ້ແຕ່ວ່າຢູ່ປາກເຊເນາະ. ປາກເຊ ແຂວງຈຳປາສັກພຸ້ນ. ເອີ. ນີ້ພີ່ນ້ອງເອີຍເນາະ ອັນຊື່ລາວນີ້ຊື່ທ້າວບຸນເຫຼືອເນາະ ຢູ່ປະເທດອາເມລິກາ ພີ່ນ້ອງລາວນີ້ ພີ່ນ້ອງແມ່ປີນີ້ ອາຍຸນີ້ກໍບໍ່ຮູ້ເລີຍວ່າຈັກປີເນາະ. ມີຈັກລະຫວ່າງຢູ່ ຢ່າຮອດແລ້ວຄ່ະ. ເມຍລາວນີ້ຄົນໄທປາກເຊ ແຂວງຈຳປາສັກເດີທຸກຄົນ ແຕ່ບໍ່ຮູ້ວ່າບ້ານໃດ ບໍ່ຮູ້ວ່າບ້ານເລີຍ ຢູ່ບ້ານປ່າກ້ວຍເນາະ ຍາດພີ່ນ້ອງຂອງແມ່ປີ ນີ້. ຕອນໄປນະ ສອນບ່າວແລ້ວເນາະ. ເອີ ສອນເປັນຜູ້ບ່າວແຫຼະ. ເອີ ຜູ້ບ່າວໃນຊ່ວງນັ້ນກໍປະມານ 18 19 ຫຼືວ່າ 20. ຂ້ອຍລະຍັງນ້ອຍຢູ່ ມື້ລາວໄປ. ແຕ່ລາວນະອາຍຸຫຼຸດເຈົ້າເນາະ. ອາຍຸມັນລະລື່ນຂ້ອຍລະ. ລື່ນບໍ່? ລື່ນແລ້ວກໍເພາະມື້ລາວໄປພັດ ມັນພັດເປັນບ່າວແລ້ວ ຂ້ອຍພັດຍັງນ້ອຍ ຍັງຈັກ ດຽວນີ້ອາຍຸເຈົ້າຈັກປີແລ້ວແມ່ເຖົ້າ ແມ່ປີ? ໂຢ 60 ແລ້ວ. 60 ລາວກໍຊິປະມານ 65 ປະມານນັ້ນເນາະ ບໍ່? 65 ຫຼື 70 ແລ້ວ? 60 ປາຍ. 70 ແລ້ວມັນ. 70 ໂອ້ ອາຍຸປະມານ 70 ປີເນາະພີ່ນ້ອງ. ຊື່ ທຸກຄົນ ຊື່ທ້າວບຸນເຫຼືອ ຫຼືພໍ່ບຸນເຫຼືອນະ. ເຂົາເສຍໝົດແລ້ວ ປານມັນໄປພ້ອມດຽວ. ຄົນໄປອາເມລິການະ. ໄປເຮັດ ໄປນຳໝູ່ ໄປນຳໝູ່ ໄປເຮັດການນີ້ນະ ໄປລາວເຮົານີ້ລະ. ໄປອາເມລິກາ ມັນ ລາວໄປຜູ້ດຽວມັນ. ໂອ້ຍ ຜູ້ເລີເຫັນກໍກົດໄລກົດແຊ ອັນຕິດຕໍ່ມາທາງບ່າວວົງຄົນໄທບ້ານ ຫຼືບ່າວດວງບ້ານນາເດີພີ່ນ້ອງເດີ. ຕິດຕໍ່ມາໃຫ້ລາວແດ່ ລາວກະຄະນິງຫາຍາດພີ່ນ້ອງຜູ້ດຽວຊ້ຳ. ຄັນບໍ່ຫາບໍ່ໄດ້ ຖ້າເອົາໄປເຫັນກໍຮູ້ຂ່າວ ຮູ້ຂ່າວກໍຍັງໄຄເນາະ. ຢູ່ແມ່ປີນີ້ຢູ່ບ້ານປ່າກ້ວຍເດີ ເມືອງໄຊບົວທອງ ແຂວງຄຳມ່ວນທຸກຄົນ. ປ່າກ້ວຍໜອງບອນ. ບ້ານປ່າກ້ວຍໜອງບອນເນາະ. ແຕ່ກີ້ນະມັນຈະເປັນບ້ານປ່າກ້ວຍ ປ່າກ້ວຍຫຍັງເກາະ? ນ້ຳກະປໍ ທ່າກົກແຄນ. ປ່າກ້ວຍ ນ້ຳກະປໍ ທ່າກົກແຄນ. ໂອ້ ສາມບ້ານນີ້ມັນຈະເປັນບ້ານດຽວແຕ່ກີ້ນະທຸກຄົນ ຕອນລາວຫາຍໄປເນາະ. ຊື່ຫຼິ້ນນະ ຊື່ຄຳບຸນເນາະ. ຄຳບຸນ ຊື່ເຂົ້າໂຮງຮຽນ ຫຼືຊື່ທາງການນີ້ ທ້າວບຸນເຫຼືອເນາະ. ພາສາຜູ້ໄທເອີ້ນທ້າວບຸນເຫຼືອ ແລະເມຍລາວ ລາວໄປເອົາເມຍຢູ່ຄົນປາກເຊ ຢູ່ປາກເຊ ຢູ່ແຂວງຈຳປາສັກພຸ້ນ ທຸກຄົນ ທາງໃຕ້ພຸ້ນເນາະ. ອັນນີ້ນະແຂວງຄຳມ່ວນ. ແລ້ວໄປເຮັດວຽກເຮັດງານຢູ່ປະເທດອາເມລິກາພຸ້ນ ແລ້ວກະບໍ່ໄດ້ຕິດຕໍ່ມາເລີຍເນາະ ຖ້າປານນີ້ບໍ່ຮູ້ຂ່າວ ຮູ້ຂ່າວວ່າເປັນຕາຍຮ້າຍດີຈັ່ງໃດເນາະ. ອາຍຸນີ້ປະມານ 70 ປີແລ້ວ ປະມານ 70 ປີແລ້ວ. ເຈົ້ານີ້ກໍ 60 ບໍ່ເຈົ້ານະ? 60 ແລ້ວ. ຍາດຜູ້ດຽວ. ຍາດຜູ້ດຽວກໍບໍ່ໄດ້ການຕິດຕໍ່ເນາະ. ໄດ້ການຕິດຕໍ່ຊ້ຳ. ຂ້ອຍກໍເທົ່າຂ້ອຍຜູ້ດຽວ. ພໍ່ແມ່ເສຍແລ້ວກໍເອົາຜົວ ເອົາຜົວມາແລ້ວຢູ່ນຳຜົວ ເອີຍ ນ້ອງນຳຜົວ ນຳລູກ. ໄດ້ລູກມາ ລາວກໍເທົ່າມັນຜູ້ດຽວ. ແລ້ວໄດ້ບໍ່ ດຳໄຮ່ດຳນານະ? ຍັງ. ຍັງບໍ່ທັນໄດ້ແລ້ວ. ລູກຫຼານຈະໄປດຳນານີ້ນະ. ເຈົ້າຢູ່ເຮືອນບໍ່ມື້ນີ້? ໂອ້ຍ ບໍ່ຄັກແຕ່ບໍ່ໄດ້ນາມສະກຸນນີ້ແຫຼະພີ່ນ້ອງ. ຈັກຊິວ່າແນວໃດເນາະ ຈື່ຈຳບໍ່ໄດ້ອີ່ຫຼີເຈົ້າກໍໄດ້. ໂອ້ ຄົນຂ້ອຍຍັງນ້ອຍຢູ່ ມື້ເພິ່ນໄປຂ້ອຍກໍມີຈັກແລ້ວ. ຊ່ວງນັ້ນກໍອີກຢ່າງກໍ ອີກຢ່າງກໍເຈົ້າກໍຄືຊິບໍ່ໄດ້ເຂົ້າໂຮງຮຽນແດ່. ຈັກແລ້ວ ຮູ້ເດ້. ອັນນັ້ນເອື້ອຍນ້ອງທາງພໍ່ມັນຮູ້ຈັກເສີ. ເອື້ອຍນ້ອງທາງພໍ່ລາວ ຊື່ເອື້ອຍນ້ອງທາງພໍ່ລາວນີ້ໃດ? ເອື້ອຍນ້ອງທາງພໍ່ລາວນັ້ນ ເຂົາ ອັນນັ້ນ ແມ່ອິນ ບຸຜາ. ຊື່ບຸຜາ. ໂອ້ ຍັງແຕ່ໃຜກັບຫຼານຊື່ໆ. ຢ້ານໄດ້ຢູ່ ເຈົ້າວ່ານາມສະກຸນນະ. ຢູ່ໃສເຮືອນລາວນະ? ເຮືອນລາວຢູ່ທາງພຸ້ນ ທາງແຄມຫ້ວຍພຸ້ນ. ນ້ຳບໍ່ໄດ້ຖ້ວມບໍ່ນີ້ ຍ່າງໄປນີ້? ມີຖ້ວມດອກ ກາງໆບ້ານນີ້. ອັນນີ້ບໍ່? ເໝືອນອັນນີ້ບໍ່ນີ້ນະ? ອັນນີ້ບໍ່ນີ້? ບໍ່ ລົງໄປອີກ ລຸ່ມພຸ້ນ. ເອີ ລົງໄປໂຕນະ. ເຮືອນໃຜກໍ ຊື່ນັ້ນກໍ ໃສ ຊື່ມັນ ຊື່ໃສ ຫຼານເພີມັນນະໃສ. ເອີ ນາງໃສ. ນີ້ແຫຼະພີ່ນ້ອງເອີຍເນາະ ລາວກໍຄືເວົ້າແຫຼະ ຄົນເກົ່າຄົນແກ່ເນາະ ບໍ່ຈັກປານໃດ. ໃຫ້ຂໍ້ມູນກັນແຕ່ກີ້ພຸ້ນເນາະ ໃຜຊິຄິດວ່າມັນຊິມີໂລກໂຊຊຽວ ໂອ້ ວ່າມັນຊິເຫັນອັນນີ້ຫຼາຍໆຢ່າງເນາະ ກໍບໍ່ໄດ້ຈົດແຕ້ມໄວ້ແລ້ວແມ່ນບໍ່? ຮູບພາບກໍບໍ່ມີທຸກຄົນເອີຍ ແມ່ປີກໍໄດ້ເນາະ ຖ່າຍມາເຮີຫຼາຍເລີຍ ມັນປະໝົດແລ້ວ ຖິ້ມໝົດແລ້ວ ມັນຮ້ອນເນາະ ມັນຮ້ອນ ຮ້ອນລຶບໝົດແລ້ວ ຍັງຢູ່ຊາຍຊາມ ຄັນໄດ້ຮູບນີ້ກໍຍັງດີໄດ໋ ໄດ້ສະຮູບອັນດຳຂາວແຕ່ເກົ່ານະ ແລ້ວມັນຮ້ອນໝົດລະ ແມ່ນ ແມງຂີ້ສາບແມງ ແມ່ນແຫຼະ ເຮົາໄປ ຈັກແມງຂີ້ສາບເຂົ້າໄປ ຝົນນ້ຳຝົນຖືກກໍຮ້ອນໝົດແລ້ວແຕ່ເກົ່າ ບໍ່ຄືດຽວນີ້ອັດແຂງໄວ້ກໍໄດ້ ໂອ້ຍເນາະ ພີ່ນ້ອງເນາະ ຕາມກໍຕາມຫາໄກເທົ່າໃດ ຢູ່ປະເທດອາເມລິກາພຸ້ນທຸກຄົນ ພີ່ນ້ອງປະເທດອາເມລິກາ ຖ້າວ່າພົບເຫັນເນາະ ເບາະແສ ຫຼືວ່າມີຂໍ້ມູນກໍຕິດຕໍ່ມາແດ່ພີ່ນ້ອງເອີຍ ຖ້າຍັງມີຊີວິດຢູ່ເນາະ ເສຍຊີວິດຫຼືຍັງ ອີ່ຫຍັງກໍບໍ່ຮູ້ຂ່າວ ຮູ້ຂ່າວເລີຍນະ ໄປແຕ່ພຸ້ນແຫຼະ ແຕ່ປົດປ່ອຍແລ້ວ ບັດນີ້ກັບມາເທື່ອທີສອງ ພໍແຕ່ໃຫ້ຂ່າວຊື່ ມາຮອດທ່າແຂກແຂວງຄຳມ່ວນ ບໍ່ໄດ້ມາຮອດບ້ານເຮົາຊ້ຳນະ ແລ້ວກັບໄປອີກ ຝາກເງິນໄວ້ແຕ່ 400,000 ຝາກມາໃຫ້ລາວນີ້ ຝາກມາລົດໂດຍສານບໍ່ແຕ່ເກົ່າ ຫຼືວ່າພີ່ນ້ອງບໍ່? ນ້ອງຢູ່ທ່າແຂກຫັ້ນແຫຼະ ມັນມາເຮືອນເຂົາຫັ້ນແຫຼະ ມັນຝາກເວັນ ເນາະ ຝາກເວັນເຮືອນເຂົາຫັ້ນ ກໍລູກຂ້ອຍຢູ່ ເຫັນຢູ່ຫັ້ນ ແລ້ວໄປເອົາ ເຂົາ ໂອ້ ຂ່າວເຂົາ ພີ່ນ້ອງ ວ່າບຸນຊິມາແລ້ວວ່າ ມາ ມັນມາອັນບ້ານແມ່ມັນວ່າ ມັນຝາກເງິນມາເຮີ ເຂົາເອົາເງິນກໍເຂົາເອົາມາເຮີ ກໍໂຕອັນສອງອ້າຍນ້ອງນີ້ນະ ມີເຫັນດຽວເລີຍນະ ເຫັນດຽວເລີຍເນາະ ຊັ້ນແຕ່ເຂົາບອກ ເຂົາບອກເຮີຊື່ໆ ຊັ້ນແຕ່ເຂົາບອກເຮີຊື່ໆ ເອົາ ມັນກໍມາຮອດທ່າແຂກ ແມ່ໄປຢູ່ແຕ່ພີ້ ມີເຫັນວ່າ ເຂົາຂ່າວ ເຂົາເຮີ ເຂົາຂ່າວເຮີຊື່ໆ ໂດຍ ໂດຍ ລະ ອັນ ຖືວ່າບໍ່ຈັກແນວຊິນັ້ນແຫຼະນະ ເຈົ້າກັນເນາະ ຈັກຊິເຮັດແນວໃດ ຈັກຊິເຫັນ ພົບເຫັນເນາະ ກໍຢາກເຫັນນັ້ນແຫຼະເນາະ ຈະເຫັນ ເຫັນມັນເຫັນ ຢ່າງໃດກໍໂທວິດີໂອຄໍໂທລະສັບກັນ ກໍຍັງດີເນາະ ຄັນເຫັນແລ້ວຈື່ເນາະ ເອົາເຫັດບໍ່ນະ ເຫັນແລ້ວຈື່ ຈື່ດຽວ ເອົາ ເຫັດຫຍັງນະ ກິນເປັນເຊີບໍ່? ແນວນັ້ນ ບໍ່ແມ່ນບໍ່ ພີ່ນ້ອງລາວນີ້ ບໍ່ແມ່ນເນາະ ເພາະວ່າຢາກຮູ້ນາມສະກຸນລາວນະ ຄັນມີ ຄັນຮູ້ນາມສະກຸນນີ້ເຫັນໄດ໋ ແມ່ເຖົ້າເອີຍ ເຫັນໄວ ແມ່ປີເຫັນໄວ ເພາະວ່າ FC ຂ້ອຍກໍຫຼາຍຢູ່ ຫຼາຍຄົນຢູ່ທີ່ຕິດຕາມເນາະ ຂ້ອຍລົງໜ້າຈະເຫັນໄດ໋ ຢ້ານທໍມະນີຫັ້ນແຫຼະ ເຮືອນເຂົາຫັ້ນ ເຂົາໄປດຳນາເນາະ ແມ່ນບໍ່? ຢ້ານນາເຂົາຊິແລ້ວແລ້ວ ຫາຢ້ານເຂົາໄປຊ່ອຍເອື້ອຍຊ່ອຍນ້ອງເຂົາ ເຫັນຕອນແລງເພິ່ນຈະເຂົ້າມາ ຕອນແລງຈັກໜ້ອຍແຕ່ຂ້ອຍກໍມາແວ່ຫາ ໂອ້ຍ ພີ່ນ້ອງເນາະ ຜູ້ໃດເຫັນກໍຊ່ວຍກົດໄລກົດແຊເນາະ ແມ່ປີຕາມຫາຍາດພີ່ນ້ອງທາງປະເທດອາເມລິກາເນາະ ຂ້ອຍຍັງຖາມເລີຍ ຮະ? ຂ້ອຍຍັງຖາມເຂົາ ຖາມພວກເຂົາ ບໍ່ ຈັ່ງນັ້ນຖ້າຂ້ອຍມາແວ່ເອົາອີກ ຂ້ອຍຊິໄປບ້ານຫຍັງ ບ້ານປ່າຄາດ ບໍ່ຮູ້ວ່າຊິໄປໄດ້ຫຼືບໍ່ ໄປໄດ້ບໍ່ບ້ານປ່າຄາດນີ້? ໄດ້ດອກ ບ້ານປ່າຄາດ ບໍ່ໄດ້ໄກໄປເລີຍບໍ່ໄປນີ້? ບໍ່ໄດ້ໄກໄປເລີຍ ຢາກໄປທ່ຽວຊົມບ້ານປ່າຄາດໄດ້ເປົ້າໝາຍ ມາແວ່ ແຕ່ວ່າທາງຍາກ ມາແຕ່ບ່າຍໂມງ 2 ໂມງພຸ້ນ ມາພີ້ມັນບໍ່ຮອດ ຈົນຄ່ຳນີ້ 4 ໂມງ 5 ໂມງເລີຍນີ້ ມາທາງເລີຍ ທາງເລີຍ ເປັນຄ່ຳເລີຍ ແມ່ນ ມາທາງບ້ານນາໂມນີ້ ມັນມາບໍ່ໄດ້ເດ້ ຫັ້ນນະ ນ້ຳລັດແຫຼະ ລັດທາງລັດນະ ທາງຊື່ນະ ເລີຍເຮັດໃຫ້ ໂອ້ຍ ຫຍຸ້ງຍາກ ຊິຖາມເພິ່ນເດ້ເນາະ ຮູ້ນາມສະກຸນນີ້ພີ່ນ້ອງເອີຍ ຮູ້ແຕ່ຊື່ທາງການເນາະ ທ້າວບຸນເຫຼືອນະ ພາສາໄທ ພາສາຜູ້ໄທນີ້ເຂົາເອີ້ນບຸນເຫຼືອ ເວົ້າແບບສະບາຍໆ ບຸນເຫຼືອ ພີ່ນ້ອງເອີຍ ແຕ່ວ່າພາສາລາວເອີ້ນບຸນເຫຼືອ ພາສາລາວ ພາສາທາງການເອີ້ນເປັນສັບແລ້ວທ້າວບຸນເຫຼືອ ແຕ່ບໍ່ຮູ້ນາມສະກຸນເນາະ ອາຍຸປະມານ 70 ປີນະ ເປັນອ້າຍຂອງລາວພີ່ນ້ອງ ເປັນນ້ອງ ເປັນນ້ອງເນາະໃນນາມ ແຕ່ວ່າລາວອາຍຸລື່ນ ວ່າຊັ້ນຊະພີ່ນ້ອງເອີຍ ແບບເປັນຍາດລູກເອື້ອຍລູກນ້ອງເນາະ ຍາດລູກເອື້ອຍລູກນ້ອງ ແຕ່ວ່າບັດນີ້ພໍ່ແມ່ເຈົ້າພັນລ້ຽງເອົາກັນຢູ່ເນາະ ຊ່ຳ ຊ່ຳອ້າຍຜູ້ ໜຶ່ງເນາະ ຊ່ຳອ້າຍຄີງຜູ້ໜຶ່ງແຫຼະເນາະ ໃນເລີກກໍຝາກກົດໄລກົດແຊພີ່ນ້ອງເອີຍ ຝາກແຊໄປເຮີແດ່ ບາງເທື່ອພີ່ນ້ອງທາງອາເມລິກາເຫັນ ບາງເທື່ອເຂົາໄດ້ພົບໄດ້ພໍ້ກັນກໍໄດ້ບຸນນຳກັນ ມີສ່ວນຮ່ວມນຳກັນພີ່ນ້ອງເອີຍ ຊ່ວຍເຫຼືອສັງຄົມເນາະ ນີ້ແຫຼະ ເຮົາກໍໄດ້ໄປກາຍ ບັງເອີນມັນມີພີ່ນ້ອງໂທຫາ ຢາກໃຫ້ມາໂອ້ລົມແດ່ວ່າຊັ້ນເນາະ ເຮົາກະບໍ່ໄດ້ຂໍ້ມູນທີ່ຊັດເຈນ ໄດ້ແຕ່ຊ່ຳນີ້ນະ ມາຮອດຕົວຈິງແລ້ວ ພີ່ນ້ອງເນາະ. ກໍຊິມີຊ່ຳນີ້ແຫຼະພີ່ນ້ອງເອີຍ ເລີກກໍຂໍໃຫ້ເຫັນເດີ ຂໍໃຫ້ພົບໃຫ້ພໍ້ ແທ້ເຮົາກໍດີໃຈນຳ ຄັນມັນເຫັນກັນເນາະ ນີ້ແຫຼະພີ່ນ້ອງເອີຍ ຢູ່ກັບໃຜ ເຈົ້າຢູ່ຜູ້ດຽວ? ຢູ່ຜູ້ດຽວ ຢູ່ຜູ້ດຽວດຽວນີ້ ຄ່ຳໆກໍລູກຫຼານມາແທ້ ຄ່ຳໆລູກຫຼານມາເນາະ ອັນນີ້ເຮືອນລູກຫຼານບໍ່ນີ້? ອັນນີ້ເຮືອນອ້າຍໂຜ ເຮືອນອ້າຍໂຜ ເຮືອນຕົ້ນຕຳລັບລາວຢູ່ບໍ່ນີ້ ຫຼືເຮັດກັບໂຜເຈົ້ານີ້ນະ ເຮັດກັບອີ່ພໍ່ບໍ່ ແມ່ປີ? ເຮັດນຳໂຜ ເຮັດນຳໂຜ ເຮືອນເຈົ້າຕົວນັ້ນເນາະ ຕົວນີ້ແຫຼະເຮືອນລາວນີ້ພີ່ນ້ອງ ເຮືອນແມ່ປີເນາະ ກໍບໍ່ໄດ້ເຍີະປານໃດເນາະ ເຮືອນທຳມະດາ ຊິເຮັດເຮືອນໃໝ່ບໍ່ ໄມ້ເຕັມຕາລາງນະ ເຮັດເຮືອນກໍ່ຕໍ່ໜ້າລະ ກຳລັງຈະຕັ້ງເຮືອນກໍ່ເນາະ ຕັ້ງເຮືອນກໍ່ ພີ່ນ້ອງເອີຍເນາະ ເຮືອນແມ່ປີນີ້ແຫຼະ ຖ້າຜູ້ໃດເຫັນກໍຊ່ວຍກົດໄລກົດແຊພີ່ນ້ອງ ບາງເທື່ອພີ່ນ້ອງ ຍາດຕິພີ່ນ້ອງລາວເຫັນເນາະ ລາວຮູ້ຈັກ ບໍ່ໄດ້ຝາກເງິນຝາກຄຳ ກໍພໍໄດ້ຮູ້ຂ່າວ ຮູ້ຂ່າວກັນກໍດີໃຈໄດ໋ພີ່ນ້ອງເອີຍເນາະ ນີ້ແຫຼະຄືເຮືອນແມ່ປີເນາະ ພີ່ນ້ອງທີ່ຫ່າງຫາຍໄປນານຢູ່ປະເທດອາເມລິກາ ຕັ້ງແຕ່ປົດປ່ອຍແລ້ວ ຈົນເຖິງປັດຈຸບັນນີ້ກະບໍ່ມີຂ່າວຄາວຕິດຕໍ່ຫາກັນເລີຍ ບໍ່ຮູ້ວ່າຈັກປີນະ ຄືເວົ້ານັ້ນແຫຼະ ຄົນແຕ່ເກົ່າກໍບໍ່ໄດ້ຊູຮ່ຳຊູເຮນ ກໍບໍ່ຄ່ອຍຮູ້ທຸກຄົນເອີຍ ນີ້ເນາະ ເປັນເຮືອນທຳມະດາ ແຕ່ເຂົາເຈົ້າກໍເລີ່ມຊິເຮັດເຮືອນໃໝ່ພຸ້ນ ໄປ ພີ່ນ້ອງເອີຍ ເປັນເຮືອນໃໝ່ນະທຸກຄົນນະ ອັນນີ້ຈະເປັນເຮືອນຄົວເນາະນີ້ເນາະ ໂອ້ ເຮືອນບູຮານແຕ່ກີ້ໂລດໄດ໋ນີ້ ໄດ້ຝາມັນນີ້ເນາະ ຝາຂ້າງເຈາະ ສອງພີ່ນ້ອງທຸກຄົນ ຫວ່າງກາງ ມີແຕ່ສອງພີ່ນ້ອງນະທຸກຄົນນະ ຂອບໃຈຫຼາຍເດີແມ່ປີເດີ ຊິໄດ້ໄປຕໍ່ກ່ອນ ບາງເທື່ອຄ່ຳໆມາແວ່ເອົາຂໍ້ມູນຕື່ມອີກ ແຕ່ເຮົາກໍໄດ້ເຮັດແນວເລີຊະ ມັນບໍ່ໄດ້ຊັດເຈນເນາະ ກໍໄດ້ຮູບຍັງໄຄແດ່ໄດ໋ເນາະ ໄດ້ຮູບແຮ່ງສະບາຍ ໄດ້ຮູບ ຄັນໄດ້ຮູບມັນສະບາຍ ກັບໄດ້ຮູບກໍຍັງບໍ່ຄັກຊ່ຳມີນາມສະກຸນນີ້ ຄັນຮູ້ນາມສະກຸນນີ້ ເຮົາໜ້າຊິພໍ ເຮົາກໍມີສາມສີ່ຄົນທີ່ຕິດຕໍ່ເຮົາ ແລ້ວກໍເພິ່ນກໍຮັກແພງເປັນພີ່ເປັນນ້ອງດຽວ ເຮົາກໍໄດ້ ເນາະ ຂໍໃຫ້ພົບພໍ້ເດີ ກັບກ່ອນອັນນີ້ກະ ໄປຕໍ່ ໄປດຳນາບໍ່ນີ້ ບໍ່ທັນແລ້ວບໍ່? ຍັງ ໂອ້ ໄປໃຊ້ບັນເລິກແທ້ນັ້ນນະ ເຈົ້າພານ້ຳແກງມາບໍ່? ຮະ? ນ້ຳນະຂຶ້ນແລ້ວ ປາເຕີ ຄືມັນຫາກິນຢູ່ໃກ້ແທ້ນີ້ນະ ເຫັດຊ່າງນີ້ນະ ເຫັດເລີດ ໂອ້ ເປັນເລີດເນາະ ຫາກິນແບບສະບາຍໆ ຢູ່ໃນກະໂຕເຮືອນບ້ານກໍໄດ້ແນວກິນເນາະ ຊຸເຈົ້ານີ້ ໂອ້ ໜຶ້ງກິນແຮ່ງແຊບແລ້ວກວ່າແກງ ອັນນີ້ເຫັນບໍ່? ເອົ້າ ແນວມັນແຫຼະ ໂອ້ ເນາະ ນ້ຳມັນກຳລັງອອກໃໝ່ ເອົາເລີຍ ເຮົາມາເຢບເຫັດຊຸເຈົ້າບໍ່ແລ້ວບັດນີ້ ມາທາງເລີນີ້ນະ ຮະ? ມາອັດຄລິບບໍ່? ຜູ້ ມາອັດຄລິບ ມາດ້ານສະພອນຜູ້ໃດບໍ່ໄດ້ເຄີໄດ້ນະ ໂອ້ ມາອັນວ່າມັນມີພີ່ນ້ອງຕິດຕໍ່ວ່າ ມາເອົາຂໍ້ມູນເຮົາແດ່ວ່າ ແມ່ປີລາວມີພີ່ນ້ອງຢູ່ປະເທດອາເມລິກາວ່າ ຄົນນະເນາ ະ ຊື່ອັນຫຍັງ ຄຳບຸນ ຄົນຫຍັງ ຊື່ທາງການແລະບຸນເຫຼືອ ບັດນີ້ບໍ່ຮູ້ນາມສະກຸນ ຈັກເຮັດແນວໃດເນາະ ນາມສະກຸນລາວບໍ່ຮູ້ ລາວກໍຍັງບໍ່ຮູ້ນະ ຄ່າແລ້ວ ຄັນລາວຮູ້ນາມສະກຸນນີ້ ຈະມີໂອກາດເຫັນເດ້ ຄັນລາວຍັງມີຊີວິດຢູ່ນະ ບໍ່ໄດ້ພີ່ນ້ອງ ອັນນີ້ເກັບຊອຍຊື່ບໍ່ນີ້ ຫຼືແກງລະປັນດຽວ? ເກັບຊອຍຊື່ ເກັບຊອຍຊື່ໆ ໂອ້ ຟັງເບິ່ງຖ້າລູກຫຼານລາວມາມື້ແລງ ບາງເທື່ອຊິພໍເຫັນ ສະຫຼຸບກໍຄື ທ້າວບຸນເຫຼືອເນາະ ພີ່ນ້ອງເນາະ ຊື່ປູ່ລາວຊື່ເພັດ ຊື່ທ້າວເພັດ ຊື່ພໍ່ລາວທິດຟອງເນາະ ຢູ່ບ້ານປ່າກ້ວຍໜອງບອນເດີທຸກຄົນເດີ. ຂ່າວລາວໄປນີ້ ເຂົາຈະເອີ້ນໝູ່ບ້ານວ່າໝູ່ບ້ານປ່າກ້ວຍ ທ່າກົກແຄນ ນ້ຳກະປໍເດີທຸກຄົນເນາະ. ແຕ່ລາວໄປແຕ່ປີ 1974 ຫຼື 1975 ແຕ່ປົດປ່ອຍແລ້ວ ໄປທ້າວຜ່ານນີ້ ເປັນຍາດພີ່ນ້ອງຂອງແມ່ປີ ບ້ານທ່າກົກ ບ້ານປ່າກ້ວຍເນາະ ປ່າກ້ວຍໜອງບອນເດີທຸກຄົນເດີ ເມືອງໄຊບົວທອງ ແຂວງຄຳມ່ວນ. ຖ້າພົບເຫັນ ຜູ້ໃດພົບເຫັນເນາະ ກະຕິດຕໍ່ມາແດ່ ຊື່ ແລະ ນາມສະກຸນຂອງຜູ້ໄປອາເມລິກາເນາະ ແຕ່ພຸ້ນນັ້ນຊື່ວ່າທ້າວບຸນເຫຼືອ ນາມສະກຸນເພັດ ເພັດພອງບໍ ພອງເພັດນີ້ແຫຼະ ພີ່ນ້ອງເອີຍ ຊິປະມານນັ້ນເນາະ ນາມສະກຸນພອງເພັດ ບຸນເຫຼືອ ພອງເພັດເດີທຸກຄົນເດີ.